ອ້າວ ສະຫວັດດີ ຍາມທ່ຽງມື້ນີ້ ມາກ້ອຍຊີ້ນກັບບ່າວລາວພີ່ນ້ອງ. ຊີ້ນສົດໆເລີຍນີ້ພີ່ນ້ອງ ກັບເຄື່ອງໃນມັນພີ່ນ້ອງ. ມາ ເຮົາມາຊອຍກ້ອຍຊີ້ນນຳກັນເດີພີ່ນ້ອງປ້ອງປາຍ. ມາກິນເຂົ້າທ່ຽງນຳກັນເດີທຸກຄົນ. ກ່ອນອື່ນເຮົາກະເອົາແຕ່ເນື້ອສົດໆມັນກ່ອນເນາະພີ່ນ້ອງ. ນີ້ ອັນນີ້ລອງທີ່ເອົາອອກນະ ນີ້ໄດ້ເນື້ອສົດໆມັນພີ່ນ້ອງ. ເນື້ອສົດໆມາແລ້ວຄັບ ນີ້. ພີ່ນ້ອງ ນີ້ ແລ່ເປັນແບບນີ້ພີ່ນ້ອງ ແລ່ແບບນີ້ ມາຊອຍພີ່ນ້ອງ ຊອຍ. ມາແຊບໆ ຈວດໆ ນຳກັນພີ່ນ້ອງ ມື້ນີ້. ມາຈວດໆ ກັນຍາມທ່ຽງພີ່ນ້ອງ ມາແຊບໆ ນຳກັນມື້ນີ້. ເບິ່ງ ອອກໄປຊື້ຕະຫຼາດໂລໜຶ່ງພີ່ນ້ອງ ກັບເຄື່ອງໃນພ້ອມ. ຕອນໃຫຍ່ໆ ແດ່ ມັນຈັ່ງຍຸບເຕັມຄຳພີ່ນ້ອງ. 3,000 ແລດ 30 ກີບ ພາສາໄທເອີ້ນ ພາສາລາວເອີ້ນ 3,000 ແລດ. ຫັ້ນ ເອົ້າ ແຊບໆ ນຳກັນມື້ນີ້ພີ່ນ້ອງ ມາເດີທຸກຄົນເດີ. ນີ້ ເຂົ້າເຊົ້າບໍ່ໄດ້ກິນພີ່ນ້ອງ ມາກິນເຂົ້າທ່ຽງບາດດຽວ ຈັ່ງແຊບໆ. ໜ້າມັນກະຫັ້ນເປັນທ່ອນເປັນທ່ອນນີ້ ເອົ້າ ຫັ້ນໃສ່ກັນເບິດນີ້ນີ້. ນີ້ພີ່ນ້ອງ ກຶບ ນີ້ ເອົາເພຍລົງພີ່ນ້ອງ. ມາແຊບໆ ນຳກັນເດີມື້ນີ້ເດີ. ເພຍຕົວນີ້ເດ້ເນາະ ເພຍນີ້. ເອົາ ຊອກແນວມາຕອງກ່ອນ. ຕອງເພຍກ່ອນພີ່ນ້ອງ. ເບິດ ເອົາບ່ວງມາຄົນກ່ອນ ຄົນເຂົ້າກັນກ່ອນ. ແຊບໆ ພີ່ນ້ອງ ຂາດບໍ່ໄດ້ແມ່ນບີ. ນ້ຳຈິ້ມເຊື້ອງົວ ໂອ້ ນ້ຳຈິ້ມເຊື້ອງົວເພິ່ນວ່າ. ໂອ້ ຄືບໍ່ຂົມພີ່ນ້ອງ. ໂອ້ ຂົມໆ ນົວໆ. ພໍ ໃສ່ຫຼາຍ ບໍ່ຄົບຍັງໃສ່ໃໝ່. ເດັດຜັກບົວລະພາລົງໄປໃສ່ມັນ ຈວດໆ ແຊບໆ ນຳກັນ. ຫົວຫອມ ຫົວບັກໃຫຍ່ ມາ ໂອ້ ອັນຕອນໃຫຍ່ໆ ພີ່ນ້ອງ ຫອມລົງ ຟຶກລົງ ບາດນີ້ ເອົານ້ຳປາມາໃສ່ພີ່ນ້ອງ ແລ້ວຈັ່ງຄົນບາດດຽວ. ອໍ ປາແດກໃສ່ຈັກໜ້ອຍພີ່ນ້ອງ ໃສ່ປາແດກຫຼາຍບໍ່ໄດ້ ຊີ້ນມັນບໍ່ເຂົ້າກັນກັບປາແດກ. ແປ້ງນົວກໍບໍ່ໃສ່ຫຼາຍ ແປ້ງນົວ. ຂາດບໍ່ໄດ້ແມ່ນເຂົ້າຂົ້ວນີ້ແຫຼະພີ່ນ້ອງເອີຍ ຂາດບໍ່ໄດ້. ເອົາເຂົ້າຂົ້ວໃສ່ມັນຈັ່ງຫອມ ໃສ່ຫຼາຍໆຈັກໜ້ອຍ. ແຮງໃສ່ແຮງຫອມເດ້ເຂົ້າຂົ້ວນະ. ເຫັດຜົງ ໂອ້ຍ ບາດນີ້ ແດງຈຶ່ງຄຶງແທ້ບາດນີ້ພີ່ນ້ອງ. ເອົາ ໃສ່ອີກໜ້ອຍ ຄົນໆ ເຂົ້າກັນໄດ້ບາດນີ້ພີ່ນ້ອງເອີຍ. ມາ ໃກ້ຊິສຳເລັດແລ້ວບາດນີ້. ໂອ້ຍ ບໍ່ມີຖົງນັ້ນເນາະພີ່ນ້ອງ ເບິ່ງ ນີ້ພີ່ນ້ອງ ຂໍອະນຸຍາດເດີ ເອົາມາຄັ້ນບາດນີ້ ມັນຈະເຂົ້າກັນດີ. ນີ້ ນີ້ ໂອ້ໂທ້ ຄັ້ນບໍ່ທັນກິນນ້ຳລາຍໄຫຼແລ້ວພີ່ນ້ອງ. ເນາະ ຊີມເບິ່ງບາດນີ້. ໃສ່ເບິດເລີຍ ໃສ່ໜ້ອຍໆພໍ. ບໍ່ຢາກຂົມພີ່ນ້ອງ ເບິ່ງ ໃສ່ຈົນເບິດເລີຍນີ້. ມາຍາວໆນຳກັນເດີບາດນີ້ ຍາວນຳກັນກ່ອນເນາະ. ຊີມເບິ່ງກ່ອນເດີ. ເຂົ້າ ຂ່າບາດນີ້. ເນາະ ມາແຊບໆນຳກັນເດີຄັບ ທຸກຜູ້ທຸກຄົນ. ເອົາກັບນີ້ເລີຍເປັນຫຍັງພີ່ນ້ອງ ເຂົ້າໜຽວຮ້ອນໆນີ້. ເນາະພີ່ນ້ອງ ນີ້ ມາເດີ ກິນກ້ອຍຊີ້ນນຳກັນຄັບພີ່ນ້ອງ. ເອົ້າ ສະບາຍດີ ຝາກກົດໄລກົດແຊບ່າວລາວມາເດີຄັບ. ຕໍ່ໜ້າຊິຕົ້ມສະອອນໝູສູ່ກິນພີ່ນ້ອງ. ເອົ້າ ສະບາຍດີ ສະຫວັດດີຄັບ.